ອັນນີ້ມີນົກນ້ອຍສອງໂຕ ຄືສ່ຳນົກກະຈອກ ຫຼືວ່ານ້ອຍກໍຄືນົກກະຈອກນີ້ໜຶ່ງ ມາກິນນ້ຳ ເພາະເຮັດນ້ຳພຸໄວ້ເປັນໂຊລາຟາວເທນຢູ່ຫຼັງບ້ານນະ. ເວລາມັນຖືກອັນແດດມາແລ້ວ ມັນກະ ນ້ຳພຸກໍຂຶ້ນມາ ນົກພາກັນມາກິນ. ມັນມີແຫຼວ ມີຫຍັງຫຍັງຢູ່ຕາມອັນຫຼັງບ້ານນຳຫັ້ນນະ. ມີສອງຜົວເມຍມານີ້ ບໍ່ຮູ້ໄປຢູ່ທາງໃດ ເພາະວ່າມັນມີນົກໂຕໜຶ່ງມາໄລ່ມັນ. ໂອ້ຍ ບິນຍັງໄດ້. ອັນນີ້ແມ່ນສວນຜັກນ້ອຍ ອັນນີ້ແມ່ນຜັກສະຫຼັດ ຕໍ່ມາເບື້ອງນີ້ເປັນຜັກກາດນະ. ເພາະວ່າປີນີ້ອາກາດມັນປ່ຽນໄປປ່ຽນກັບ ປ່ຽນໄປປ່ຽນກັບ. ອັນນັ້ນມັນເບ້ຍໝາກເຜັດນັ້ນນະ.